ຂໍຮຽນສົມເດັດນາຍົກ ສົມເດັດ ເຕໂຈ ເຕໂຈ ຮຸນເຊນ ນາຍົກລັດຖະມົນຕີ ນາຍົກລັດຖະມົນຕີໃນພະລາຊະອານາຈັກກຳປູເຈຍ. ຂ້າພະເຈົ້າຂໍຖືໂອກາດນີ້ແຈ້ງ ໂອກາດນີ້ សូມຈູນព័ດ ៌ມີນ ຜົນຂອງການພົບປະຫາລື ພິພາກສາ ວຽກງານລະຫວ່າງສອງນາຍົກລັດຖະມົນຕີ ແລະ ສອງຄະນະຜູ້ແທນ ຄະນະຜູ້ແທນກຳປູເຈຍ ແລະ ລາວ. ຂ້າພະເຈົ້າໄດ້ກັບນາຍົກເຕໂຈ ຮຸນເຊນ ໄດ້ພົບປະຫາລືກັນລະຫວ່າງສອງນາຍົກ ເພື່ອປຶກສາຫາລືກັນແກ້ໄຂບັນຫາທີ່ເຄັ່ງຕຶງຢູ່ຊາຍແດນລະຫວ່າງລາວ ກຳປູເຈຍ ລະຫວ່າງລາວ ແລະ ກຳປູເຈຍ ທີ່ຢູ່ລະຫວ່າງແຂວງອັດຕະປື ແຂວງອັດຕະປື ຊຽງແຕງເນາະ ນຳແຂວງຊຽງແຕງ ຂອງກຳປູເຈຍ ລະຫວ່າງກຳປູເຈຍ. ຂ້າພະເຈົ້າໄດ້ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບອັນອົບອຸ່ນຕໍ່ການມາຢ້ຽມຢາມ ແລະ ເຮັດວຽກຢ່າງກະທັນຫັນໃນເທື່ອນີ້ຂອງນາຍົກລັດຖະມົນຕີຮຸນເຊນ. ນີ້ກໍສະແດງເຖິງວ່າສາຍພົວພັນມິດຕະພາບ ການຮ່ວມມືອັນໃກ້ຊິດລະຫວ່າງສອງລັດຖະບານ ສອງປະຊາຊົນຂອງພວກເຮົາ ໂດຍສະເພາະການພົວພັນສ່ວນຕົວລະຫວ່າງຂ້າພະເຈົ້າກັບນາຍົກຮຸນເຊນນັ້ນ ສາມາດປຶກສາຫາລືແກ້ໄຂບັນຫານຳກັນໄດ້ທຸກບັນຫາທີ່ເກີດຂຶ້ນ. ກ່ອນອື່ນ ຂ້າພະເຈົ້າ ແລະ ສົມເດັດນາຍົກຮຸນເຊນ ໄດ້ປຶກສານຳກັນວ່າ ສະພາບຄວາມເຄັ່ງຕຶງທີ່ຈະເກີດຂຶ້ນຢູ່ເຂດນັ້ນ ມັນຕ້ອງໄດ້ແກ້ໄຂນຳກັນຢ່າງເອົາໃຈໃສ່ ບໍ່ໃຫ້ມັນເກີດຂຶ້ນ. ເປັນໜ້າເສຍດາຍທີ່ກ່ອນນີ້ຂ້າພະເຈົ້າຍັງບໍ່ທັນໄດ້ຮັບຈົດໝາຍຂອງທ່ານນາຍົກລັດຖະມົນຕີຮຸນເຊນ ໄດ້ຮັບຈົດໝາຍຊ້າ ກໍເລີຍບໍ່ທັນໄດ້ຕອບຈົດໝາຍຂອງສົມເດັດຮຸນເຊນ. ແຕ່ເຖິງຢ່າງໃດກໍຕາມ ມື້ນີ້ພວກເຮົາໄດ້ປຶກສາຫາລືກັນຢ່າງກົງໄປກົງມາ ດ້ວຍຄວາມເປັນມິດ ເພື່ອເຮັດໃຫ້ສະຖານະການໃນຂົງເຂດນັ້ນ ບໍ່ໃຫ້ມີຄວາມເຄັ່ງຕຶງ ແລະ ບໍ່ກ້າວໄປເຖິງການໃຊ້ກຳລັງຕໍ່ກັນ. ຂ້າພະເຈົ້າ ແລະ ສົມເດັດນາຍົກຮຸນເຊນ ໄດ້ຕົກລົງວ່າ ຝ່າຍລາວຈະຖອນກຳລັງທີ່ບໍ່ທັນຖອນໝົດ ພາຍຫຼັງທີ່ສົມເດັດນາຍົກຮຸນເຊນໄດ້ສັ່ງໃຫ້ຢຸດໃນການສ້າງເສັ້ນທາງເຂົ້າໄປເຂດນັ້ນ ແລະ ມື້ນີ້ຂ້າພະເຈົ້າໄດ້ສັ່ງໃຫ້ທາງພາກສ່ວນທີ່ກ່ຽວຂ້ອງໃຫ້ຖອນອອກໝົດໃນ ບໍ່ໃຫ້ເກີນຕອນເຊົ້າຂອງມື້ອື່ນ. ອັນທີສອງ ທ່ານສົມເດັດນາຍົກເຕໂຈ ຮຸນເຊນ ກໍສັ່ງໃຫ້ ສົມເດັດເຕໂຈ ນາຍົກລັດຖະມົນຕີເຕໂຈ ຮຸນເຊນ ກຳລັງທີ່ເອົາໄປສະສົມໄວ້ໃນເຂດນັ້ນ ແລ້ວກໍຈະຕ້ອງຖອນກັບຄືນ ເພື່ອໃຫ້ສະຖານະການເຂດນັ້ນໃຫ້ກ້າວເຂົ້າສູ່ຄວາມເປັນປົກກະຕິ ສ້າງຄວາມໝັ້ນໃຈໃຫ້ປະຊາຊົນຂອງສອງປະເທດຂອງພວກເຮົາວ່າ ຈະບໍ່ເກີດເຫດການທີ່ບໍ່ເພິ່ງປາດຖະໜາເກີດຂຶ້ນ. ພວກເຮົາທັງສອງນາຍົກໄດ້ປຶກສາຫາລື ແລະ ຕົກລົງກັນວ່າ ຄະນະກຳມະການຊາຍແດນຂອງສອງປະເທດ ກໍຄືສອງກະຊວງການຕ່າງປະເທດ ກະຊວງການຕ່າງປະເທດທັງປີ ຈະສືບຕໍ່ປຶກສາຫາລື ພົບປະເຈລະຈາ ແກ້ໄຂບັນຫາຊາຍແດນທີ່ບໍ່ທັນໄດ້ຕົກລົງປັກຫຼັກນຳກັນນັ້ນ ໃຫ້ສຳເລັດໄປໄວເທົ່າທີ່ຈະໄວໄດ້ ເພື່ອສ້າງຄວາມໝັ້ນໃຈ ແລະ ເປັນມໍລະດົກຕົກທອດໄວ້ໃຫ້ລູກຫຼານຂອງພວກເຮົາ. ແລະ ພວກເຮົາ ທັງສອງນາຍົກໄດ້ປຶກສາຫາລືກັນວ່າ ເຮົາຈະສືບຕໍ່ສ້າງເງື່ອນໄຂໃຫ້ມີການປຶກສາຫາລືກັນເປັນປົກກະຕິ ໃນເມື່ອມີບັນຫາອັນໃດທີ່ເກີດຂຶ້ນ. ໃນການແກ້ໄຂບັນຫາຊາຍແດນ, ສືບຕໍ່ແກ້ໄຂບັນຫາຊາຍແດນ ກໍໃຫ້ອີງໃສ່ຜົນສຳເລັດທີ່ຜ່ານມາ, ໃຫ້ອີງໃສ່ບັນດາເອກະສານທີ່ພວກເຮົາໄດ້ຕົກລົງຮັບຮອງເອົາ. ລວມທັງສົນທິສັນຍາ ແລະ ແຜນທີ່ທີ່ມີ ເອົາເປັນພື້ນຖານປຶກສາຫາລືກັນ. ຂ້າພະເຈົ້າຂໍຖະແຫຼງຕໍ່ບັນດາສື່ມວນຊົນ. ສົມເດັດນາຍົກ ເຕໂຈ ຮຸນເຊນ.